ໄວ້ທຸກຄົນ ກັບທັງທ້າວຂຸນພົນທັງສີ່ ທັງຫຼາຍເຫຼົ່ານີ້ ເປັນ ອ່ະ ໂຍມເດີ ນະໂມຕັດສະ ບຸນຂອງເຂົາ ສາລາໂລງທຳ ບ້ານເຮົານີ້ແຫຼະ ເນາະ ນຳໃຫ້ຄູບາອາຈານຢູ່ສຳນັກສົງຄົງທ່າເຮືອ ໃຜມີໃຈໃສສັດທາກໍມາທຳບຸນ ເນາະ ແລະພັດທະນາ ກັບສະຫວັດດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເນາະ ມື້ນີ້ມາພົບກັບອາຕຽນໄລຟ໌ສະໄຕເນາະ. ສຳລັບມື້ນີ້ເນາະ ຂ້ອຍເອງກໍໄດ້ມາທຳບຸນເນາະ ຢູ່ທີ່ບ້ານວົງຄູນນັ້ນເອງເນາະ ເຊິ່ງຂ້ອຍເອງກໍໄດ້ຕິດຕາມພໍ່ແມ່ຄູບາອາຈານໄປເນາະ. ກ່ອນອື່ນກໍຂໍນະມັດສະການພະເຖລານຸເຖລະ ພໍ່ແມ່ຄູບາອາຈານເໝິດສູ່ອາສູ່ອົງເນາະ ແລ້ວກໍຊາວບ້ານວົງຄູນເໝິດທຸກຄົນທຸກທົ່ວໜ້າເນາະ. ຂໍອະນຸຍາດບາດຄຳໄດ້ຖ່າຍທຳ ຫຼືວ່າຖ່າຍທອດອອກມາເນາະ ເຊິ່ງຊິໄດ້ລົງຢູ່ໃນຊ່ອງອາຕຽນໄລຟ໌ສະໄຕເນາະ. ສຳລັບມື້ນີ້ເນາະ ກໍຖືວ່າມີຫຼາຍຄູ່ຫຼາຍຄົນເນາະ ໄດ້ເຂົ້າມາສ້າງໜັງກະທຳບຸນ. ມື້ຄືນນີ້ກະຖືວ່າມີລຳເລື່ອງເນາະ ຕະຫຼອດແຈ້ງເນາະ ແຕ່ວ່າລຳເລື່ອງຂ້ອຍໄດ້ຖ່າຍທອດສົດໄປເນາະ ແຕ່ສຳລັບຕອນເຊົ້າຂ້ອຍກໍເລີຍໄດ້ເກັບເອົາພາບບັນຍາກາດດີໆງາມໆແບບນີ້ເນາະ. ກະມີຫຼາຍຄູ່ຫຼາຍຄົນເນາະ ບ້ານໃກ້ຊິດມິດໃກ້ຄຽງ ຊິເປັນພີ່ນ້ອງທາງຝັ່ງໄທດ້ວຍນະຄັບ ທີ່ເຂົ້າມາຮ່ວມໃນງານບຸນກອງເຂົ້າໃນປີນີ້ເນາະ ປີ 2026 ວ່າຊັ້ນເນາະ. ແລ້ວກໍສຳລັບຂ້ອຍເອງກໍໄດ້ມາເກັບພາບບັນຍາກາດງາມໆເນາະ. ກ້ອງອາດຈະບໍ່ໄດ້ງາມ ອາດຈະບໍ່ໄດ້ຫຼູຫຼາເນາະ ເພາະວ່າມັນເປັນກ້ອງໂທລະສັບທຳມະດາເນາະ ທີ່ໄດ້ຖ່າຍເນາະ. ຕອນນີ້ກໍຖືວ່າທາງຄະນະກຳມະການ ຫຼືວ່າທາງຜູ້ພັດທະນາວັດ ຫຼືວ່າທາງສິລະວັດ ເຂົາກໍໄດ້ນຳພາສະຖານະວາດ ຫຼືວ່ານຳພາພໍ່ແມ່ປະຊາຊົນໄດ້ໄຫວ້ພະຮັບສິນ ຈະເລີນເມດຕາພາວະນາ ຫຼືວ່າຟັງທຳຈາກພໍ່ແມ່ຄູບາອາຈານໃນຕອນນີ້ເນາະ. ຂ້ອຍກໍເລີຍເກັບພາບບັນຍາກາດ ກໍມີທັງຄຸນແມ່ຂາວໄດ້ມາຮ່ວມເນາະ ກໍບໍ່ຮູ້ວ່າເພິ່ນມາຈາກວັດໃດ ຂ້ອຍກໍບໍ່ຈັກ ເພາະວ່າງານບຸນບ້ານວົງຄູນປີນີ້ກໍຖືວ່າຄຶກຄື້ນເນາະ. ສຳລັບໂຕຂ້ອຍເອງກໍຫາກໍໄປຄັ້ງແລກໃນຊີວິດ ຖືວ່າຄັກທີ່ສຸດພີ່ນ້ອງ. ປາດໂທ້ ຄົນກໍຫຼາຍພີ່ນ້ອງ ຕອນກາງຄືນກໍດີ ຕອນເຊົ້າກໍຫຼາຍ ມາໃສ່ບາດກໍດີ. ແຕ່ວ່າບ້ານຢູ່ໃນນີ້ເນາະ ປະເພນີເຂົາເຈົ້າເນາະ ໃຜມາແລ້ວກໍໃສ່ເລີຍບາດເນາະ ໃຜມາກໍໃສ່ເນາະ. ສະນັ້ນແລ້ວກໍເລີຍບໍ່ສາມາດທີ່ຈະເກັບເອົາພາບຕອນໃສ່ບາດໄດ້ເນາະ ເນື່ອງຈາກວ່າຜູ້ໃດມາກໍໃສ່ ໃຜມາກໍໃສ່. ແຕ່ວ່າບາງບ້ານນີ້ເຂົາຈະໃສ່ພ້ອມກັນ ມັນກໍຈະເປັນລະບຽບຮຽບຮ້ອຍເນາະ. ແຕ່ໃນນີ້ກໍສະບາຍຄືກັນພີ່ນ້ອງ ແບບງ່າຍໆ ຜູ້ໃດມາກໍໃສ່ ຜູ້ໃດມີເວລາ ບໍ່ມີເວລາຊິຢູ່ກໍກັບບ້ານໄດ້ຈັ່ງຊີ້ນະ. ອັນນີ້ກໍຖືວ່າງ່າຍອີກແບບໜຶ່ງເດີພີ່ນ້ອງເດີ. ເອົາ ສຳລັບພີ່ນ້ອງປ້ອງປາຍເຮົາເດີ ຜູ້ໃດທີ່ວ່າເຫັນຄລິບນີ້ເນາະ ກໍຢ່າລືມກົດໄລກົດແຊ ໂດຍສະເພາະກໍແມ່ນ FC ທາງບ້ານວົງຄູນເນາະ ບ້ານໃກ້ຊິດມິດໃກ້ຄຽງແຖວໆນັ້ນແຫຼະ ເມືອງໄຊພູທອງເນາະ. ກໍຖືວ່າເປັນບ້ານໜຶ່ງທີ່ວ່າໃຫຍ່ທີ່ສຸດ ບ້ານວົງຄູນກໍດີ. ຂ້ອຍເອງກໍໄດ້ທ່ຽວໄປທ່ຽວມາເນາະ ແຖວເຂດນັ້ນເນາະ ກໍໄປນຳພໍ່ແມ່ຄູບາອາຈານນີ້ແຫຼະ ກໍມີໂອກາດໄດ້ຖ່າຍທຳ ຫຼືວ່າຖ່າຍບັນຍາກາດຢູ່ອ້ອມໆເນາະ. ເທິງບ້ານວົງຄູນເຂົາກໍກຳລັງກໍ່ສ້າງສາລາໂຮງທຳເນາະ. ສຳລັບພີ່ນ້ອງເຮົາເນາະ ເຫັນກະຢາກໄປຊ່ວຍສ້າງເພິ່ນ ກະສາມາດຕິດຕໍ່ຫາທາງທີມງານ ທາງຄະນະຜູ້ພັດທະນາວັດເນາະ ແມ່ນທີມງານເດີ ຂໍໂທດຂໍອະໄພເນາະ ກໍຄືທາງພໍ່ແມ່ຄູບາອາຈານ ຫຼືວ່າທາງກຳມະການວັດ ກໍຫຍັງກໍວ່າກັນໄປເດີພີ່ນ້ອງເດີ. ອັນນີ້ກໍຄືບອກຂ່າວໆ ເອົາບຸນນຳກັນເນາະ. ອັນນີ້ຄືວ່າເພິ່ນໃສ່ບາດແລ້ວພີ່ນ້ອງເອີຍ ໃສ່ບາດແລ້ວຮຽບຮ້ອຍ ກໍໄດ້ຖ່າຍເອົາບັນຍາກາດດີໆເນາະ. ອັນນີ້ກໍຖືວ່າທາງຄະນະກຳມະການ ຜູ້ຈັດງານບຸນເນາະ ເພິ່ນກໍໄດ້ມາໃສ່ບາດໃສ່ຕອນເຊົ້າເນາະ ມາສ້າງໜັງກະທຳບຸນນຳກັນເນາະ. ເອີ້ນວ່າເຮັດບຸນຮ່ວມສາດ ຕັກບາດຮ່ວມຂັນ ໄປພຸ້ນກິນປາ ມາພີ້ກິນເຂົ້າ ພີ່ນ້ອງເອີຍ. 10 ປີລຳ 20 ປີລຳ ຈຶ່ງເຫັນອົງມາຢາມມັງ ບັດວ່າເຂົ້າຂຶ້ນເລົ້າ ຈຶ່ງເຫັນເຈົ້າຜູ້ດຽວ. ອັນນີ້ກໍທາງແນວໂຮມໃຫຍ່ເພິ່ນເນາະ ເພິ່ນກໍໄດ້ມາເປັນປະທານເນາະ ແລ້ວກໍມີທັງອ້າຍຕ້າເພິ່ນເນາະ ປະຈຳໝູ່ບ້ານ ບ້ານວົງຄູນຂອງພວກເຮົາເນາະ. ນີ້ກໍເປັນບັນຍາກາດອ້ອມໆຕອນເຊົ້າເນາະ. ອັນນີ້ກໍທາງພໍ່ໃຫຍ່ເພິ່ນກໍເຄີຍອອກຄລິບໄປແລ້ວເທື່ອໜຶ່ງເນາະ ເພິ່ນກໍໄດ້ມາໃສ່ບາດຄືກັນເນາະ ຕອນເຊົ້າເນາະ. ນີ້ເຫັນບໍ່ ກໍຫຼາຍຄູ່ຫຼາຍຄົນມາຮ່ວມກັນເນາະ ຕອນເຊົ້າ ໂດຍສະເພາະກໍແມ່ນຊາວບ້ານວົງຄູນເຮົາເລີຍແຫຼະ. ອັນຜູ້ແຊຜູ້ສາວກໍບໍ່ຫຼາຍດອກພີ່ນ້ອງເອີຍ ບໍ່ຮູ້ວ່າເຂົາໄປໃສໝົດເນາະ ກໍໜ້າຈະໄປໄທເນາະ. ເອົາ ສຳລັບຄລິບນີ້ກໍຝາກໆເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ກົດ Subscribe ເນາະ. ເພິ່ນວ່າການເຮັດບຸນເຮັດກຸສົນກໍຫຼາຍບ້ານກໍອາດຈະບໍ່ຄືກັນເນາະ ໄປມາຫາສູ່. ຊ່ວງນີ້ກໍມີເທດສະການຫຼາຍພີ່ນ້ອງເອີຍ ຊິເປັນຂຶ້ນເຮືອນໃໝ່ໃສ່ເຮືອນງາມ ຊິເປັນງານບອກງານບຸນ ງານຈອກງານແຈກຫຍັງກໍແລ້ວແຕ່. ແລະສຳລັບພີ່ນ້ອງເຮົາເດີ FC ທາງເຂດບ້ານອາຕຽນໄລຟ໌ສະໄຕ ຊິເປັນທາງນາບົງ ໜອງເບັນ ນາວອກ ນາວາ ນາຫອກ ນາຫາງ ປະຕອກປະຕົງ ກະບອກກະເບົາຫຍັງກໍແລ້ວແຕ່ເນາະ. ຖ້າວ່າຢາກແຕ່ງງານ ຢາກໄດ້ໝໍ້ສູ່ຂວັນ ຫຼືວ່າໝໍ້ພອນຕ່າງໆ ກໍສາມາດຕິດຕໍ່ຫາອາຕຽນໄລຟ໌ສະໄຕໄດ້ເນາະ. ອາຕຽນກໍສາມາດຈະໄປ ຮັບງານໄດ້ເດີພີ່ນ້ອງເດີ ງານສູ່ກອກສູ່ຂວັນເນາະ ຈັ່ງຊີ້ວ່າ ສີ ສີ ມື້ນີ້ແມ່ນມື້ສັນ ວັນນີ້ວັນດິດຖີອະມຸດຕະໂສກ ໂຕກໜ່ວຍນີ້ແມ່ນໂຕກໄມ້ຈັນ ຂັນໃບນີ້ແມ່ນຂັນໄມ້ແກ້ວ ບຸນນາງຕົກແຕ່ງແລ້ວ ຈຶ່ງໄດ້ຍໍພາຂວັນ ຢູ່ສະຫຼອນຢູ່ໃສຫຼາຍ ມີທັງຝ້າຍຜູກແຂນ ແຫວນໃສ່ກ້ອຍ ປັດນ້ອຍສອຍສັງວານ ມີຫຼາຍເຫຼືອມາກ ສັບພະພ້ອມສູ່ອັນ ມີທັງຜູກພັນ ແລະໝາກຈີບ ພ້ອມດາວດາ ມາລາຮ້ອງຫ່ວງເຮົາ ມາຮົ່ມເຕົ້າເຂົ້າໃບສີ ວ່າມື້ນີ້ມາເຢີຂວັນເອີຍ. ເອົາ ຂໍລາໄປເດີພີ່ນ້ອງເດີ ສ່ຳນີ້ກ່ອນ ບາຍບາຍ.